ກຸມພາ ປີ 2025. ຄລິບນີ້ຂ້າພະເຈົ້າຊິພາພີ່ນ້ອງໄປເລາະຊົມເບິ່ງສູນການຄ້າລາວໄອເຕັກ ສູນການຄ້າລາວໄອເຕັກ ແລ້ວກໍຈະມີທີ່ວ່າເປີດໃໝ່ ໜ້າຈະໄດ້ປີ ຫຼືເກືອບປີ ນັ້ນຄືສູນການຄ້າບິກຊີ ຊຶ່ງວ່າເປັນສູນໃຫຍ່ຫັ້ນແຫຼະ. ແຕ່ຈິງບິກຊີນີ້ກໍມີຫຼາຍສາຂາຫຼາຍແຫ່ງ ແຕ່ວ່າບິກຊີທີ່ຢູ່ກັບໃກ້ໄອເຕັກນີ້ຈະເປັນຄ່ອນຂ້າງວ່າໃຫຍ່ ໃຫຍ່ພໍສົມຄວນເນາະ. ຊິພາເບິ່ງອ້ອມໆທາງດ້ານນອກ ແຕ່ວ່າທາງໃນແທ້ກໍຊິໄປຖ່າຍວິດີໂອບໍ່ໄດ້ເນາະ. ຄືທາງໜ້ານີ້ຄືຈະເປັນອາຄານຂອງບິກຊີ ບິກຊີຢູ່ສູນການຄ້າລາວໄອເຕັກເນາະ. ອັນນີ້ຈະເປັນບິກຊີ ບິກຊີນີ້ເນາະ. ໄອ້ຕຶກໂຕທາງໜ້າ ສີລາຍໆທາງໜ້າຈະເປັນສູນການຄ້າລາວໄອເຕັກ ຊຶ່ງວ່າຈະເປັນໂຕເກົ່າເນາະ. ແຕ່ວ່າເຮົາຊິເຂົ້າມາຕຶກໃໝ່ ໂຕນີ້ເຂົາຮ້ອງອີ່ຫຍັງເນາະ ໄອຊີວໍ. ວ່າຊິເຂົ້າໄປຊື້ເຄື່ອງຢູ່ລາວໄອເຕັກໂຕໃໝ່ໜ້ອຍໜຶ່ງ. ອັນນີ້ກໍກາເຟສະຕາບັກ ກ່ອນໜ້ານັ້ນບໍ່ມີເນາະ ບໍ່ມີຮ້ານອາຫານ ບໍ່ມີຮ້ານກາເຟສະຕາບັກ. ໂຕນີ້ຈະເປັນບ່ອນຈອດລົດທັງໝົດເລີຍເນາະ ຢູ່ກຳຂວາມືຂອງເຈົ້າ. ແຕ່ດຽວນີ້ມາເຮັດຮ້ານກາເຟສະຕາບັກໃສ່ ມັນກໍເລີຍເຮັດພື້ນທີ່ຈອດລົດນີ້ແຄບລົງອີກເນາະ. ເບິ່ງວ່າຊິມີບ່ອນຈອດລົດບໍ່ເນາະ. ອາຄານທາງໜ້ານັ້ນຄືສູນການຄ້າລາວໄອເຕັກ. ໄອ້ໂຕໃໝ່ນີ້ເຂົາຮ້ອງອີ່ຫຍັງເນາະ ຂຽນນີ້ ໂອ້ຍ ມີບ່ອນຈອດລົດຢູ່ບໍ່ເນາະ? ຢ້ານຊິບໍ່ມີບ່ອນຈອດລົດລະ ໜ້າຈະລົງໄປຈອດຢູ່ເດີ່ນໄອເຕັກ. ມີຄົນອອກບໍ່? ເບິ່ງ ໜ້າຈະມີລົດຄັນໜຶ່ງອອກ. ໜ້າຈະມີລົດຄັນນັ້ນອອກ ໜ້າຈະຈອດໄດ້ນະ. ໜ້າຈະມີລົດຄັນນັ້ນອອກ. ເອີ ມີບ່ອນວ່າງນີ້ພໍດີ ອາດຈະເຂົ້ານີ້ໄດ້. ດຽວຊິດໆເຂົ້ານີ້ກ່ອນເດີ. ໂອ້ ຊິເຂົ້າໄດ້ຢູ່ບໍ່? ເກືອບບໍ່ໄດ້ເນາະ. ຕົວນີ້ຄືຈະເປັນອາຄານໃໝ່ ເຂົາຂຽນໄວ້ເນາະ. ຄືວ່າເຂົ້າໄປຊື້ເຄື່ອງຂ້າງໃນເນາະ ແຕ່ວ່າກໍບໍ່ສາມາດທີ່ຈະຖ່າຍຮູບ ຖ່າຍວິດີໂອໄດ້ເນາະ. ຖ່າຍຮູບອາດຈະໄດ້ ແຕ່ຖ່າຍວິດີໂອນີ້ບໍ່ໄດ້ເນາະ ເພາະເຂົາເຈົ້າ ບາງພື້ນທີ່ເຂົາບໍ່ອະນຸຍາດ ບໍ່ອະນຸຍາດ. ແຕ່ສູນການຄ້າລາວໄອເຕັກກັບໄອຊີມໍໂຕນີ້ ລົດຈະ ທ່ຽວມໍໂຕນີ້ລົດຈະເຕັມຕະຫຼອດ ມີແຂກ ມີລູກຄ້າມາຈັບຈ່າຍໃຊ້ສອຍນີ້ໃຫ້ຕະຫຼອດ. ຄືໄອ້ທາງເຂົ້າທາງຊັ້ນລຸ່ມ ທາງເຂົ້າຕິດກັບຈອດລົດນີ້ ກໍຈະເປັນຮ້ານອາຫານ. າະເວລາອອກນີ້ຕ້ອງໄດ້ອອກກ້ຽວມາທາງໂຕສູນໄອເຕັກເນາະ ສູນລາວໄອເຕັກໂຕເກົ່າ ໂຕສ້າງເກົ່າເນາະ. ອັນນີ້ຄືສູນໄອເຕັກ ຕ້ອງໄດ້ແລ່ນລົດອອກເບິ່ງທາງນີ້. ພາເດີນເລີຍ. ຍາມມີເທດສະການນີ້ ໂອ້ໂຫ ລົດນີ້ເຕັມເບິດເນາະ ພື້ນທີ່ແຖວນີ້. ແຕ່ວ່າກໍບໍ່ແນ່ ເພາະຕອນນີ້ນີ້ກໍຍັງບໍ່ແມ່ນ ຍັງ 2-3 ໂມງ ຍັງບໍ່ທັນແມ່ນໂມງເລີກການ. ບໍ່ແນ່ ຕອນແລງ ຫຼາຍຕອນແລງ ຄົນເລີກວຽກເລີກງານເລີກການມັກຈະມາທ່ຽວ ຈັບຈ່າຍໃຊ້ສອຍ. ນີ້ຄືສູນບິກຊີ ສູນການຄ້າບິກຊີໂຕໃໝ່ ຄິດວ່າໜ້າຈະເປີດໄດ້ປະມານປີກວ່າໆ ສູນໂຕນີ້. ກະຊິປະມານນີ້ເນາະ ທີ່ເຮົາມາເລາະເບິ່ງສູນການຄ້າລາວໄອເຕັກ ເພາະວ່າກໍມາຊື້ເຄື່ອງໄດ້ໜ້ອຍໜຶ່ງ ແຕ່ກໍບໍ່ສາມາດທີ່ຈະໄປຖ່າຍວິດີໂອຢູ່ໃນພື້ນທີ່ໃນໄດ້ເນາະ. ໂອເຄ ຂໍຂອບໃຈ ທ່ານໃດທີ່ເຂົ້າມາເບິ່ງຄລິບນີ້ ກໍກະລຸນາຊ່ວຍກົດໄລກົດແຊໃຫ້ຂ້າພະເຈົ້າດ້ວຍເດີ ເພື່ອເປັນກຳລັງໃຈໃນຄລິບຕໍ່ໆໄປເນາະ. ຂໍຂອບໃຈ.